ການເປີດໃຫ້ບໍລິການຢ່າງເປັນທາງການກັບຄລີນິກເລີຟ ເອສທີເຄ ບໍລິການກວດເຊັກສຸຂະພາບ ແລະ ປິ່ນປົວແບບຄົບວົງຈອນ. ສຳລັບພິທີເປີດຄລີນິກເລີຟ ເອສທີເຄ ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 28 ມິຖຸນາ 2025 ທີ່ຜ່ານມາ ຢູ່ທີ່ຄລີນິກເລີຟ ເອສທີເຄ ທີ່ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ໃຫ້ກຽດເປັນປະທານໂດຍທ່ານ ຕີນ້ອຍ ພັນສາສຸລິດ ຜູ້ບໍລິຫານບໍລິສັດຄລີນິກເລີຟ ເອສທີເຄ ຈຳກັດ, ມີຜູ້ອຳນວຍການ, ພະນັກງານແພດໝໍ ແລະ ລູກຄ້າເຂົ້າຮ່ວມຢ່າງຫຼວງຫຼາຍ. ທ່ານ ດຣ ອານັນ ແກ້ວແກ່ນຈັນ ທີ່ປຶກສາ ແລະ ວິຊາການແພດປະຈຳຄລີນິກເລີຟ ເອສທີເຄ ໄດ້ໃຫ້ສຳພາດວ່າ ຄລີນິກເລີຟ ເອສທີເຄ ເປັນຄລີນິກທີ່ວ່າທັນສະໄໝ, ໃຫ້ບໍລິການຄົບວົງຈອນ, ໄດ້ຮັບໃບອະນຸຍາດຈາກກົມປິ່ນປົວ ກະຊວງສາທາລະນະສຸກ, ບໍ່ວ່າຈະເປັນໃຫ້ບໍລິການການກວດພະຍາດ, ເຊັກສຸຂະພາບ ແລະ ໃຫ້ການປິ່ນປົວ, ພ້ອມທັງໃຫ້ບໍລິການກວດສຸຂະພາບແບບຄົບວົງຈອນ. ເຊິ່ງການກວດແບບຄົບວົງຈອນແມ່ນເປັນສິ່ງສຳຄັນໃນການຮັກສາສຸຂະພາບຮ່າງກາຍຂອງຕົນເອງ ແລະ ການປ້ອງກັນພະຍາດຕ່າງໆ ກ່ອນທີ່ວ່າຈະເກີດຂຶ້ນ. ການກວດສຸຂະພາບນີ້ແມ່ນໄດ້ລວມໄວ້ທີ່ຄລີນິກແຫ່ງດັ່ງກ່າວນີ້, ເຊິ່ງໄດ້ໃຫ້ບໍລິການກວດເຖິງ 14 ລາຍການ, ເຊັ່ນວ່າ ກວດໄຂ່ຫຼັງ, ກວດຕັບ, ກວດໄຂມັນລວມ, ໄຂມັນຫຸ້ມຫົວໃຈ, ໄຂມັນຫຸ້ມຕັບ, ກວດທາດນ້ຳຕານ, ເບົາຫວານ, ກວດເລືອດຈາງ, ກວດປ້າງກິນເລືອດ, ກວດແຄວຊຽມໃນເລືອດ, ກະດູກ, ກວດຊີບີຊີຕຳລາເລືອດ, ກວດຖົງນ້ຳບີ, ກວດທໍ່ສົ່ງນ້ຳບີ, ກວດມ້າມ ແລະ ກວດກະດູກປະດົງ, ໂລກເກົ້າ. ຜົນກວດທ່ານສາມາດຮັບໄດ້ໃນມື້ດຽວ. ນອກນັ້ນຄລີນິກຍັງໃຫ້ຄຳປຶກສາສຸຂະພາບ, ເນື່ອງຈາກວ່າປັດຈຸບັນສັງຄົມລາວແມ່ນມີບັນຫາດ້ານສຸຂະພາບ, ສາເຫດກໍມາຈາກພຶດຕິກຳໃນການດຳລົງຊີວິດ, ໂດຍສະເພາະແມ່ນຮັບປະທານອາຫານທີ່ວ່າບໍ່ຖືກຕ້ອງຕາມຫຼັກໂພຊະນາການທີ່ວ່າຮ່າງກາຍຕ້ອງການ. ໃນໂອກາດນີ້ ທ່ານ ຕີນ້ອຍ ພັນສາສຸລິດ ໄດ້ໃຫ້ສຳພາດວ່າ ນອກຈາກຄລີນິກເລີຟ ເອສທີເຄ ແລ້ວ, ບໍລິສັດຍັງໃຫ້ບໍລິການໂຊຣູມລົດ, ເຊິ່ງວ່າຕັ້ງຢູ່ສູນການຄ້າໄອເຕັກຊັ້ນ 6 ນະຄອນຫຼວງວຽງຈັນ, ເປັນສູນໂຊຣູມທີ່ວ່າໄດ້ຮວບຮວມເອົາລົດຍີ່ຫໍ້ດັງມາໄວ້ໃຫ້ແກ່ລູກຄ້າ ເພື່ອວ່າໄດ້ລອງ ແລະ ໃຫ້ບໍລິການຫຼັງການຂາຍທີ່ມີຄຸນນະພາບ. ນອກຈາກນັ້ນ, ພາຍໃນງານໄດ້ມີການຈັດກິດຈະກຳມອບຄວາມຮູ້ກ່ຽວກັບການດູແລຮັກສາສຸຂະພາບໃຫ້ກັບຜູ້ທີ່ວ່າເຂົ້າຮ່ວມງານ ແລະ ກໍມອບຂອງລາງວັນໃຫ້ກັບຜູ້ທີ່ວ່າຮ່ວມກິດຈະກຳໃນຄັ້ງນີ້ອີກດ້ວຍ. ເອົາເປັນວ່າພວກເຮົາໄປຟັງສຽງສຳພາດຜູ້ທີ່ວ່າເຂົ້າຮ່ວມງານດັ່ງກ່າວພ້ອມກັນ. ເຈົ້າ ສະບາຍດີ, ຂ້າພະເຈົ້າຊື່ ດຣ ອານັນ ແກ້ວແກ່ນຈັນເນາະ, ໂດຍແມ່ນເຮົາເປັນທ່ານໝໍປະຈຳຢູ່ຄລີນິກເລີຟ ເອສທີເຄ ຂອງເຮົາ ທີ່ຕັ້ງຢູ່ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໂດຍແມ່ນຄລີນິກເຮົາໄດ້ຮັບອະນຸຍາດຈາກກະຊວງສາທາລະນະສຸກເນາະ, ຈາກກົມປິ່ນປົວ ກໍຄືກະຊວງສາທາລະນະສຸກຂອງເຮົາ. ໂຕນີ້ສ່ວນຫຼາຍແມ່ນຄົນເຈັບຂອງເຮົາແມ່ນຈະມີຫຼາກຫຼາຍພະຍາດທົ່ວໄປເນາະ ທີ່ມາໃຊ້ບໍລິການຢູ່ຄລີນິກຂອງເຮົາ ເປັນຕົ້ນແມ່ນພະຍາດພວກເບົາຫວານບໍ ຫຼືວ່າຫົວໃຈຈັ່ງຊີ້ເນາະ ແລ້ວກະຈະເປັນຕົ້ນແມ່ນອີກ ເນັ້ນໄປອີກແມ່ນພວກເອໂກ. ຖ້າສະເລ່ຍມື້ໜຶ່ງເນາະ ເພາະວ່າມື້ໜຶ່ງກະປະມານ 20 30 ຫຼືວ່າບາງມື້ກະລະດັບ 10 ປາຍເນາະ ເພາະຂຶ້ນກັບພູມອາກາດຂອງບ້ານເຮົາແດ່. ໃນຄລີນິກຂອງເຮົາ ບຸກຄະລາກອນທາງການແພດນີ້ຢູ່ປະມານ 5 ຄົນລົງມາ. ໂດຍສຳລັບສຸດທ້າຍນີ້ ໝໍຂໍຝາກປະຊາຊົນເນາະ ຫຼືວ່າບໍ່ຈະເປັນທົ່ວປະເທດລາວເນາະ ມາໃຊ້ບໍລິການໄດ້ຢູ່ຄລີນິກຂອງເຮົາ ເລີຟ ເອສທີເຄ ຕັ້ງຢູ່ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຂ້າພະເຈົ້າ ຕີນ້ອຍ ພັນສາສຸລິດ ເປັນເຈົ້າຂອງຮ້ານໂຊຣູມເລີຟ ເອສທີເຄ ຢູ່ເທິງໄອເຕັກຊັ້ນ 6 ເຈົ້າ. ສຳລັບໂຊຣູມຂອງເຮົາມີຜະລິດຕະພັນຄ່ອນຂ້າງ ເຮົາເປັນຕົວແທນຈຳໜ່າຍທີ່ວ່າສາມາດນຳລົດເຂົ້າມາໄດ້ກັບທຸກຍີ່ຫໍ້ ບໍ່ວ່າຈະເປັນໂຕໂຍຕ້າ ບີເອັມ ຫຼືວ່າເທສລາ ຈີຊື ແລ້ວສິ່ງລົດທີ່ເຮົາຂາຍດີກໍຈະແມ່ນໂຕດີພາວ S05 ເຊິ່ງວ່າຮ້ານເຮົາເປັນຮ້ານໜຶ່ງທີ່ວ່າຢູ່ເທິງໄອເຕັກຊັ້ນ 6 ນີ້ ນຳລົດຍີ່ຫໍ້ລຸ້ນນີ້ມາ ແລ້ວກໍໄດ້ຮັບຄວາມສົນໃຈ ຫຼືວ່າໄດ້ຮັບການຍອມຮັບຈາກລູກຄ້າເປັນຈຳນວນຫຼາຍທີ່ວ່າມາໃຊ້ບໍລິການຢູ່ໂຊຣູມຂອງເຮົາ ແລະ ນອກຈາກນັ້ນເຮົາຍັງມີໂຊຣູມ ຫຼືວ່າຮ້ານບໍລິການຫຼັງການຂາຍທີ່ວ່າໄດ້ມາດຕະຖານ. ສິ່ງໜຶ່ງທີ່ເຮົາກໍຄືເຮົາຂາຍລົດມີແຕ່ເປັນມືໜຶ່ງ 100 ເປີເຊັນເນາະ, ຢູ່ໃນເຮົາຈະບໍ່ມີຂາຍລົດມືສອງ. ເພາະສະນັ້ນ ສຳລັບທ່ານໃດທີ່ວ່າສົນໃຈຢາກມາເບິ່ງລົດ ຫຼືວ່າຢາກຈະມາເທສລົດ ເຮົາກໍສາມາດມີລົດໃຫ້ເທສພ້ອມ. ສຳລັບຄົນທີ່ວ່າເງິນບໍ່ພ້ອມ ແຕ່ຢາກໄດ້ລົດໄປຂີ່ກ່ອນ, ທາງຮ້ານເຮົາກໍຈະມີກ່ຽວກັບເລື່ອງຈັດໄຟແນນໃຫ້ກັບລູກຄ້າ. ສຳລັບລູກຄ້າທ່ານໃດທີ່ວ່າບໍ່ພ້ອມທາງດ້ານນີ້ ເຮົາມີທັງເປັນພາດເນີກັບ KDB ຫຼືວ່າທະນາຄານມະໂນຫັນ. ສຳລັບລູກຄ້າທີ່ຢາກຈະອອກລົດກ່ອນ ຫຼືວ່າເງິນບໍ່ສາມາດຈ່າຍສົດໄດ້ ເຮົາກໍຈະມີເງື່ອນໄຂພິເສດໃຫ້. ແນ່ນອນໃນອະນາຄົດເຮົາຈະມີການຂະຫຍາຍສາຂາ ບໍ່ວ່າຈະໄປຕ່າງແຂວງຈຳປາສັກບໍ ຫຼືວ່າອີກສາຂາໜຶ່ງທີ່ວ່າເຮົາກຳລັງເລີ່ມເຮັດຢູ່ໃນນີ້ ກໍຢູ່ບ້ານສົມສະຫງ່າເນາະ ຍັງບໍ່ທັນແລ້ວ ກຳລັງກໍ່ສ້າງຢູ່ ແລ້ວກໍຈະມີບໍລິການໃຫ້ກັບລູກຄ້າຄົບວົງຈອນ ບໍ່ວ່າຈະເປັນລູກຄ້າມີບັນຫາທາງດ້ານໃດ ສາມາດເຂົ້າມາປຶກສາໄດ້ກ່ຽວກັບເລື່ອງລົດຍົນ ຫຼືວ່າລົດໄຟຟ້າ ເພາະວ່າຮ້ານເຮົາເປັນຮ້ານໜຶ່ງທີ່ຂາຍລົດໄຟຟ້າສະເພາະເຈົ້າ. ຊ່ອງທາງຕິດຕໍ່ ຫຼືວ່າສຳລັບລູກຄ້າທ່ານໃດທີ່ວ່າຢາກມາໃຊ້ບໍລິການຂອງເຮົາກໍງ່າຍໆ ຖ້າທຸກທ່ານໄປບໍ່ຖືກມາບໍ່ຮອດ ໃຫ້ຈື່ວ່າເຮົາມີຮ້ານໂຊຣູມຂາຍລົດຢູ່ເທິງໄອເຕັກຊັ້ນ 6 ເປັນຮ້ານເຮົາຮ້ານດຽວ ກໍຄືຮ້ານ LSTK Motor Import Export. ເບີໂທສາມາດໂທໄດ້ກໍຄື 020-9192-4692 ເຈົ້າ. ຖືວ່າມີຫຼາຍທາງເລືອກດ້ວຍກັນ ທ່ານຜູ້ຊົມ. ຖ້າຫາກວ່າທ່ານໃດທີ່ວ່າຢາກປິ່ນປົວສຸຂະພາບ ກໍໄປທີ່ຄລີນິກ ຫຼືວ່າທ່ານໃດທີ່ວ່າຢາກໄດ້ລົດໄຟຟ້າແບບນີ້ ກໍໄປທີ່ໂຊຣູມລົດຂອງເພິ່ນກໍໄດ້ ກັບທາງດ້ານ Love STK ນັ້ນເອງ.